ດ່ວນຕອນນີ້ເກີດເຫດໄຟໄໝ້ໂກດັງເຖົ້າແກ່ຈີນ ໄໝ້ຢ່າງຍິ່ງໃຫຍ່ ແລະ ຮຸນແຮງທີ່ສຸດໃນພາກເໜືອຂອງລາວ. ຂ່າວໆບອກວ່າຢູ່ແຂວງບໍ່ແກ້ວ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ຈາກເຫດການຄົນຕິດຖ້ຳເຈັດຄົນ ກອບກູ້ເອົາມາໄດ້ແລ້ວຫ້າຄົນ, ຍັງເຫຼືອອີກສອງຄົນ ກຳລັງຮີບຮ້ອນທຸກວິທີທາງທີ່ຈະເອົາສອງຄົນນັ້ນອອກມາໃຫ້ໄດ້ໄວທີ່ສຸດ. ເພາະວ່າໂອກາດມັນລິບຫຼີ່ເຕັມທີແລ້ວ. ໃນຊ່ວງທີ່ກູ້ໄພກຳລັງສຸມພະລະກຳລັງ, ມັນກໍມີອີກເຫດການໜຶ່ງເຮັດໃຫ້ສະເທືອນຂວັນຂອງຄົນພາກເໜືອຂອງປະເທດລາວ. ມື້ນີ້ສົດໆຮ້ອນໆ ໃນຊ່ວງທີ່ພື້ນແຜ່ນດິນກຳລັງເຂົ້າສູ່ລະດູຝົນ, ແຕ່ກັບກາຍວ່າມັນຮ້ອນເປັນໄລຍະເວລາປະມານ 3-4 ວັນ. ມັນເຮັດໃຫ້ສາງເກັບເຄື່ອງຂອງເຖົ້າແກ່ຈີນ ຢູ່ທີ່ແຂວງບໍ່ແກ້ວ ພາກເໜືອຂອງລາວ, ເຊິ່ງເປັນແຂວງທີ່ມີຊື່ສຽງໂດ່ງດັງ, ມີເຂດເສດຖະກິດພິເສດເນາະ, ເມືອງຕົ້ນເຜິ້ງ, ເຊິ່ງພີ່ນ້ອງຊາວລາວຊາວໄທກໍຮູ້ຈັກວິລະກຳຂອງຕົ້ນເຜິ້ງດີ. ມາເຫດການມື້ນີ້ ໄຟໄໝ້ຢ່າງຍິ່ງໃຫຍ່, ສາງຂະໜາດໃຫຍ່, ເຄື່ອງມີມູນລະຄາມະຫາສານ, ໄຟໄໝ້ອຶກກະທຶກຄຶກໂຄມ, ໄດ້ຍິນຮອດສຽງລະເບີດດັງຕູມຕາມ, ທ່ານຜູ້ຊົມ. ປະຊາຊົນລາວກໍເຮັດຫຍັງບໍ່ໄດ້. ນ້ຳບາດານ, ນ້ຳກອກ, ນ້ຳປະປາທີ່ເປີດມາກໍສ່ຳນີ້, ກອງໄຟມະຮືມາ, ມັນກໍບໍ່ສາມາດເຮັດອີ່ຫຍັງໄດ້, ໄດ້ແຕ່ຢືນພັບຕາພິບ ພິບ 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 ລໍຖ້າແຕ່ລົດດັບເພີງ. ພີ່ນ້ອງຊາວລາວ ທັງລວມທັງເຖົ້າແກ່ຈີນ ຢືນເບິ່ງເຖົ້າແກ່ກະເຊັດນ້ຳຫູຟາຍນ້ຳຕາ. ທ່ານຜູ້ຊົມ FC ແຟນຄລັບ ໜັກໜາຂະໜາດໃດ ຮຸນແຮງສ່ຳໃດ ໃຫ້ທຸກຄົນໄປຊົມຄລິບນີ້ນຳກັນເລີຍ, ໄປຊົມພ້ອມໆກັນເລີຍ. ເອົາ ໄຟໄໝ້ໂກດັງຈີນເດີນີ້ ບ້ານສົມສະຫວ່າງ ບໍ່ມີໃຜກະຊ່ວຍໄດ້ເນາະ. ຕອນນີ້ລົດອັນດັບເພີງກໍບໍ່ທັນມາປານນີ້. ຕອນນີ້ 12 ໂມງ 30 ເນາະ. ໂອ້ ອັນຕະລາຍສຸດເລີຍ ໂກດັງຂາຍເຄື່ອງກໍ່ສ້າງເນາະ. ສົດໆຮ້ອນໆເລີຍ. ໂອ້ ໄຟລຸກມາແຮງບັດນີ້. ວ່າບັກດົນໆ ລົດກໍຍັງບໍ່ມາປານນີ້ເລີຍ. ບໍ່ເຫຼືອຫຍັງເລີຍບັດນີ້ ເຄື່ອງໃນຮະ ເຄື່ອງຢູ່ໃນໄໝ້ເບິດ. ອໍ ໄຟຂຶ້ນບັກແຮງ. ບໍ່ໂທຫາຕະຫຼອດ ໂທຫາຕະຫຼອດ ເອົາລົດອັນນັ້ນມາເອົາ. ເຂົາໂທແລ້ວນະ ລົດເຂົາຊ້າ. ບໍ່ໄດ້ເດ້ ອັນນີ້ອັນນັ້ນເດ້. ໄຟໄໝ້ໂກດັງຈີນເດີນີ້ ໄຟໄໝ້ໂກດັງຈີນ ບ້ານສົມສະຫວ່າງ ເມືອງຜາອຸດົມ. ຂະໜາດຢູ່ໃນເມືອງເດ້ ລົດຍັງຊ້າປານນີ້ນະ. ໂອ້ ມັນໄໝ້ ມັນໄໝ້ຕິດໝົດແຫຼະເຮືອນໂຕນັ້ນ. ອໍ ລະເບີດ. ໂອ້ ເອ ນ້ຳມັນຄືບໍ່ຄ່ອຍແທ້. ໂອ້ ສາຍໄຟລຽບຮ້ອຍ ສາຍໄຟຂາດເບິດ ສາຍໄຟ. ໜ້ານະ ເອົາໄກ່ມາ ເອົາໄປຢູ່ບໍ່ໄດ້. ມັນໝົດແລ້ວບັດນີ້. ອໍ ລົດ. ເປັນຈັ່ງໃດ ພີ່ນ້ອງຊາວໄທ ພີ່ນ້ອງຊາວລາວ ເຫດການໄຟໄໝ້ນີ້ ສະໄໝກ່ອນ ບໍ່ແມ່ນສະໄໝກ່ອນດອກ ເມື່ອປະມານ 2 ປີຫຼັງນີ້ ຖືວ່າເປັນເລື່ອງທີ່ສະເທືອນຂວັນຄົນລາວຫຼາຍອີ່ຫຼີ ເພາະຍ້ອນຫຼັງໄປປະມານ 10 ປີກ່ອນ ເຫດການໄຟໄໝ້ມັນກໍບໍ່ຄ່ອຍມີແບບນີ້ໃດ ແຕ່ຫຼັງຈາກໂຄວິດມານະ ກ່ອນທີ່ສົງຄາມເມກາກັບອີຣານຈະລະເບີດຂຶ້ນນະ ໄຟໄໝ້ມື້ໜຶ່ງນີ້ສອງສາມບ່ອນຢູ່ໃນປະເທດລາວນະ ສອງສາມທີ່ພ້ອມໆກັນ ເຮັດໃຫ້ຄົນລາວນີ້ອົກສັ່ນຂວັນຜະຫວາ ຢ້ານແທ້ຢ້ານວ່າເຫດການນີ້ ຫຼາຍຄົນຈຶ່ງຕັ້ງຄຳຖາມວ່າ ນີ້ມັນອາຖັນຫຼືບໍ່ ຫຼືວ່າອີ່ຫຍັງ ຫຼາຍຄົນຕັ້ງຄຳຖາມ. ແຕ່ຫຼັງຈາກມັນຜ່ານໄປປີໜຶ່ງ ເຂົ້າປີທີສອງ ໄຟເລີ່ມໄໝ້ດຸຂຶ້ນດຸຂຶ້ນ ເຂົ້າປີທີສອງ ກາຍເປັນເລື່ອງປົກກະຕິແລ້ວບັດນີ້ທຸກຄົນ. ບໍ່ວ່າແຕ່ປະເທດໄທ ປະເທດລາວ ມັນກາຍເປັນເລື່ອງປົກກະຕິແລ້ວ. ຄັນວ່າໂຕໃດເປັນສິ່ງໃໝ່ໆທີ່ບໍ່ຄ່ອຍເກີດຂຶ້ນ ແລ້ວມັນດັນມາເກີດຂຶ້ນຕິດໆ ກໍພາກັນຢ້ານຕື່ນຕະໜົກຕົກໃຈ. ຫຼັງຈາກທີ່ມັນເກີດຂຶ້ນແລ້ວ ເກີດຂຶ້ນແລ້ວ ແກ້ໄຂກໍບໍ່ຄ່ອຍໄດ້ປານໃດ ແລະ ປະຊາຊົນກໍເລີ່ມທຳໃຈ ເລີ່ມຢູ່ກັບມັນໄດ້ ເລີ່ມປົງຢູ່ໃນຈິດໃຈ. ປັດຈຸບັນນີ້ເລື່ອງໄຟມົງໄຟໄໝ້ກໍກາຍເປັນເລື່ອງປົກກະຕິ ແຕ່ລະຄົນກໍດູແລເຮືອນຊານບ້ານຊ່ອງຂອງຜູ້ໃດ ຂອງໃຜຂອງມັນ ແລ້ວກະແລ້ວ. ຄືນີ້ແຫຼະ ຄືຂ້ອຍນີ້ກຳລັງເຮັດຄລິບຢູ່ໃນເຮືອນນີ້ ອາກາດມັນຮ້ອນອີ່ຫຼີເດ້ ຂະໜາດເຮົາເປີດແອຢູ່ເດ້ນີ້ ພັດລົມສອງໜ່ວຍ ເປີດແອໜຶ່ງໜ່ວຍ ອາກາດໃນເຮືອນກໍຍັງຮ້ອນ. ໂອກາດທີ່ເຮັດໃຫ້ສາຍໄຟເປື່ອຍ ສາຍໄຟເປື່ອຍລະລາຍ ແລ້ວກໍມາມັດເຂົ້າກັນ ມັນກໍຈະກາຍເປັນແປວໄຟຂຶ້ນ ມັນກໍມີສູງ. ເພາະສະນັ້ນ ມີສະຕິລະມັດລະວັງໂຕ ເບິ່ງແຍງຊັບສົມບັດເຮືອນຊານບ້ານຊ່ອງຂອງຕົນເອງໄວ້ໃຫ້ດີກໍແລ້ວກັນ. ງານນີ້ຖ່າຍໄປ 4-5 ນາທີ ຍັງບໍ່ເຫັນກູ້ໄພ ຍັງບໍ່ເຫັນລົດດັບເພີງມາເທື່ອເນາະ. ກໍຫວັງວ່າລົດດັບເພີງກໍຄົງຈະມາໄວ ບໍ່ຕ້ອງມາຕອນທີ່ມັນເຫຼືອແຕ່ຕໍ ຄືແຕ່ລະເຄສທີ່ຜ່ານມາກໍແລ້ວກັນເດີ ທ່ານຜູ້ຊົມ FC ແຟນຄລັບ. ເອົາ ຝາກໄວ້ຄລິບນີ້ນອກກອບແດ່ຈັກໜ້ອຍໜຶ່ງ ເພາະວ່າຊີຣຽສເລື່ອງຄົນຕິດຖ້ຳຫຼາຍແລ້ວ ເອົາເລື່ອງທີ່ມັນເກີດຂຶ້ນຢູ່ໃນຜືນແຜ່ນດິນລາວມາຝາກມາຕ້ອນ FC ແຟນຄລັບທັງລາວ ແລະ ໄທກໍແລ້ວກັນ. ກໍຫວັງວ່າທຸກຄົນເບິ່ງແລ້ວຈະໃຫ້ຄວາມສົນໃຈ ຝາກກົດໄລກົດແຊເຊັ່ນເກົ່າເຊັ່ນເຄີຍ. ໃຜຢາກປະກອບຄຳຄິດຄຳເຫັນ ເບິ່ງແລ້ວຢາກປະກອບສ່ວນແນວໃດ ກໍສາມາດປະກອບຄຳຄິດຄຳເຫັນມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.